ະບາຍດີ FC ໝົດທຸກໆທ່ານເນາະ. ມື້ນີ້ກະມີເວລາວ່າງໜ້ອຍໜຶ່ງ ຊິມາແນະນຳແນວທາງໃນການຫຼິ້ນເພງສາວນາແກ້ວເນາະ ເຊິ່ງເປັນເພງອັນລຳວົງຍອດຮິດອີກເພງໜຶ່ງເນາະ. ຄີນີ້ເຮົາເອົາ ເພງນີ້ແມ່ນເອົາໃສ່ຈັງຫວະລຳວົງແລ້ວ ແຕ່ປັບຄີຂຶ້ນເນາະ ເປັນບວກໜຶ່ງ ໃສ່ສຽງໂຫວດກັບສຽງກີຕາ ສຽງແຊັກນີ້ເນາະ. ດຽວຊິລອງຫຼິ້ນໃຫ້ເບິ່ງລອບໜຶ່ງກ່ອນເນາະ. ກະຊິປະມານນີ້ເນາະ ແນວທາງໃນການໂຊໂລຂຶ້ນຕົ້ນຂອງມັນເນາະ. ກະອິນໂທຣເນາະ ອິນໂທຣຕົ້ນເພງ. ເຮົາຊິໂຊໂລຢູ່ພີ້ກໍໄດ້ຄືກັນເນາະ. ຫຼືເຮົາຈະມາໂຊໂລຢູ່ພີ້ກໍໄດ້ຄືກັນ. ສະເພາະອັນບາງທ່ານທີ່ບໍ່ມີປຸ່ມເພກອັບເພກດາວເນາະ ສາມາດຫຼິ້ນຢູ່ແຖວນີ້ ມັນສຸດແຖວນີ້ ມັນສຸດຕົວນີ້ເນາະ. ເຮົາຫຼິ້ນເວລາທີ່ເຮົາຫຼິ້ນໃກ້ຈະສຸດນີ້ ເຮົາມາຕໍ່ນີ້ກໍໄດ້ເນາະ. ຖ້າວ່າເຮົາໂຊໂລຢູ່ແຖວເທິງນີ້ ມັນຈະເປັນແບບນີ້. ແລ້ວຈາກນັ້ນມາຕໍ່ລຸ່ມພີ້. ເນາະ ແຕ່ຖ້າເຮົາໂຊໂລຢູ່ນີ້ເລີຍ ເຮົາຈະບໍ່ໄດ້ຫຼິ້ນຕັ້ງຄ່ານີ້ມາຮອດນີ້ເນາະ. ເຮົາກໍໂຊໂລນີ້ແລ້ວຮອດນີ້ເລີຍ. ແບບນີ້ເນາະ. ບາດນີ້ທ່ອນຕໍ່ໄປ ບາດນີ້ ທ່ອນຕໍ່ໄປເລີ່ມຈາກຕົວອານີ້ເນາະ ສາມຕົວນີ້. ຂ້າມຕົວນີ້ນະ ຂ້າມຕົວນີ້. ເນາະ ປະມານນີ້ເດີ. ແລ້ວເວລາຝຶກທຳອິດນີ້ ເຮົາຕ້ອງຝຶກໃສ່ຈັງຫວະນີ້ນະ ປັບເທມໂປລົງ ໃຫ້ມັນຊ້າໆໂລດ. ປະມານ 128 ຫຼືວ່າ 120 ກໍໄດ້ເນາະ. ອັນເບື້ອງຕົ້ນສະໂລຫັ້ນແມ່ນເຮົາພະຍາຍາມບໍ່ໃສ່ຫຼາຍສຽງເນາະ ອາດຈະໃສ່ແຕ່ສຽງດຽວ ຫຼື ສອງສຽງສູງສຸດ. ເວລາເຮົາຮຽນເບື້ອງຕົ້ນ ຢ້ານເຮົາຊິບໍ່ທັນໃນການປ່ຽນຫັ້ນນະເນາະ ທັງຊິຄິດສະໂລແດ່ ທັງຊິຄິດຈັບຄອດແດ່ ລະທັງຊິຄິດມາປ່ຽນສຽງສະໂລແດ່ ມັນຊິເຮັດໃຫ້ເຮົາບໍ່ທັນເນາະ. ມີຄວາມກັງວົນຢ້ານຈະບໍ່ທັນຫັ້ນນະ. ລັກສະນະເຮົາໃສ່ສຽງດຽວກໍໄດ້ເນາະ. ເອົາສຽງແຊັກກ່ອນຊະ. ຖ້າມັນຕົກຕົວຈີນີ້ເນາະ ມັນຈະເປັນໂນດໂດເນາະ ເບິ່ງຢູ່ໃນໜ້າຈໍ ເປັນໂນດໂດ ໂດຫົກ ກໍຕົວສີ່ຫົກຫັ້ນນະເນາະ. ແລ້ວເປັນຕົວນີ້ກໍຄືກັນ ວ່າໂນດຕົວນີ້ມັນຕົວນີ້ຕົວດຽວກັນເນາະ. ຕົກຕົວນີ້ປຶບ ຕ້ອງກົດຄອດ F ປັບ. ອດໂດເປັນຄອດຂັ້ນກາງນີ້ ເຄີຍໄດ້ແນະນຳໄປແລ້ວວ່າ ສົມມຸດວ່າເຮົາບໍ່ທັນ ເຮົາບໍ່ກົດກໍໄດ້ເນາະ. ຕົວຢ່າງວ່າແບບນີ້ F ໂດ D M ຫັ້ນນະເນາະ ເຮົາຈະຕັດໂດອອກເລີຍ ເຮົາຈະເອົາ F F F ກັບໄປນີ້ເລີຍ ເຮົາຈະບໍ່ກົດໂດນີ້ເນາະ. ເບື້ອງຕົ້ນເນາະ. ນີ້ ເບື້ອງນີ້ເຮົາບໍ່ກົດ ຕົວນີ້ເຮົາບໍ່ກົດເລີຍ ຂ້າມເລີຍ. ເອົາໄປຕື່ມຮອບໜຶ່ງ. ກົດນີ້ ລົງກົດນີ້ ຕົວນີ້ເນາະ F5 ນີ້ ມັນຈະວົນໄປວົນມານີ້ແຫຼະ. ເບື້ອງຕົ້ນກໍໃຫ້ຕິດຕາມອີກເທື່ອໜຶ່ງເນາະ. ເບື້ອງຕົ້ນຈະເປັນ F F D M F D M ເນາະ. ທ່ອນສອງ ເລີ່ມຈາກຕົວ R ໄປທາງນີ້ເນາະ. ຕົວນີ້ເປັນ ຢູ່ໃນໜ້າຈໍບອກເປັນ 4 6 ກໍກົດຟາຄືເກົ່າ ເພາະຕົວນີ້ເນາະ ມັນຕົວດຽວກັນ. ນີ້ ເປັນເລ ເປັນເລຫົກ ກໍໃສ່ເລໄມເນີ. B ແຟດ ນີ້ ຕົວນີ້ເປັນ ຕົວທີນີ້ເປັນຕົວເລ ເລຫ້າ ຕ້ອງໃສ່ເປັນ D M ນະ. ສຸດທ້າຍນີ້ຈະຕົກຕົວນີ້ ຕົວ U ນີ້ນະ. ເອົາລອງໃສ່ຄອດບາດນີ້ ຟາ B5 ອັນນີ້ເນາະ ພະຍາຍາມຝຶກຊ້າໆໄປກ່ອນ. ຫຼັງຈາກທີ່ເຮົາຄ່ອງແຄ້ວຂຶ້ນແລ້ວ ຍັງຄ່ອຍມາປັບເທມໂປຂຶ້ນເທື່ອລະໜ້ອຍເນາະ. ບໍ່ຕ້ອງເອົາຂ້າມບາດດຽວ ເຮົາຕ້ອງເອົາເທື່ອລະໜ້ອຍກ່ອນ. ປັບເທມໂປນີ້ ຈາກ 118 ເມື່ອກີ້ເປັນຈັກ 123 ຫຼືວ່າເປັນ 128 ກໍໄດ້. ເອົາ ງາມ ກະຊິພໍງົມໆ ທ້າວໆ ແຕ່ສ່ຳນີ້ແຫຼະເນາະ ສຳລັບແນວທາງ ຜູ້ທີ່ຢາກຝຶກໃໝ່ເນາະ. ຂ້າພະເຈົ້າກໍບໍ່ໄດ້ເກັ່ງ ແຕ່ວ່າໃຈມັກເນາະ ພະຍາຍາມຮຽນຮູ້ດ້ວຍຕົວເອງກໍໄດ້ສ່ຳນີ້ ແຕ່ວ່າຢາກມາແນະນຳໃຫ້ບັນດາເພື່ອນໆ ຜູ້ທີ່ມີພອນສະຫວັນແບບດຽວກັນເນາະ ສາມາດເບິ່ງຕາມ ແລະ ເອົາໄປພັດທະນາຕໍ່ຍອດໃຫ້ເກັ່ງຂຶ້ນກວ່າຂ້າພະເຈົ້າເນາະ. ສຳລັບຄລິບນີ້ ຂໍລາໄປກ່ອນພຽງເທົ່ານີ້ເນາະ. ສະບາຍດີ.